ຂດເສດຖະກິດພິເສດສາມຫຼ່ຽມຄຳ ແຂວງບໍ່ແກ້ວ ໄດ້ມີການຈັດພິທີສະເຫຼີມສະຫຼອງບຸນປີໃໝ່ລາວປີ 2025 ນີ້ ໂດຍໄດ້ມີພິທີທຳບຸນໃສ່ບາດຢາດນ້ຳຖວາຍສັງຄະທານ ແລະ ສູດປະລິດຕະມົງຄຸນ ບາສີສູ່ຂວັນໃຫ້ແກ່ການນຳ ແລະ ຫົດສົງດ້ວຍນ້ຳອົບນ້ຳຫອມ ເພື່ອອວຍພອນເຊິ່ງກັນແລະກັນ ແລະ ໄດ້ມີການຊົມການສະແດງສິລະປະວັນນະຄະດີ ແລະ ອື່ນໆ. ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2567 ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ດັ່ງນັ້ນ, ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຮ່ວມກັບສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ກຸ່ມບໍລິສັດດອກງິ້ວຄຳຈຳກັດ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວ. ເຂົ້າຮ່ວມພິທີມີພະອາຈານ ອາດຍາຄຳ ຄຳເງິນ ຄຳວົງ ປະທານ ອພສ ແຂວງບໍ່ແກ້ວ ພ້ອມຄະນະ ພະສົງສາມະເນນຈຳນວນ 29 ອົງ, ທ່ານ ພົນຈັດຕະວາ ຄຳແປ້ນ ບຸດດາແພງ ຮອງເຈົ້າແຂວງບໍ່ແກ້ວ, ມີຄະນະສະພາບໍລິຫານເຂດ, ເຖົ້າແກ່ແນວໂຮມ, ອຳນາດການປົກຄອງບ້ານ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການສະເຫຼີມສະຫຼອງບຸນປີໃໝ່ລາວຢູ່ເຂດເສດຖະກິດພິເສດສາມຫຼ່ຽມຄຳປີນີ້ ມີຫຼາຍກິດຈະກຳສຳຄັນ, ເຊິ່ງໃນຕອນເຊົ້າໄດ້ມີພິທີທຳບຸນໃສ່ບາດຢາດນ້ຳ ຖວາຍສັງຄະທານແດ່ພະພິກຂຸສົງ ແລະ ສູດປະລິດຕະມົງຄຸນ ບາສີສູ່ຂວັນໃຫ້ແກ່ການນຳດ້ວຍຝ້າຍຂາວອັນບໍລິສຸດ ແລະ ຫົດສົງດ້ວຍນ້ຳອົບນ້ຳຫອມ ເພື່ອອວຍພອນເຊິ່ງກັນແລະກັນ, ຊົມການສະແດງສິລະປະວັນນະຄະດີ ແລະ ອື່ນໆ, ເຊິ່ງຈັດຂຶ້ນຢູ່ຕະຫຼາດວັດທະນະທຳນານາຊາດຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ໃນໂອກາດນີ້, ທ່ານ ບຸນທອງ ແສງສີກອງ ຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ທ່ານ ເກົ້າຫຼົງ ຮອງປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ຜັດປ່ຽນກັນມີຄຳເຫັນ ແລະ ອວຍພອນ ເນື່ອງໃນໂອກາດປີໃໝ່ລາວ, ຂໍໃຫ້ທຸກຄົນຈົ່ງສືບຕໍ່ສູ້ຊົນເອົາໃຈໃສ່ ປະຕິບັດຕາມແຜນພັດທະນາເສດຖະກິດສັງຄົມ ກໍຄື ການພັດທະນາພື້ນຖານໂຄງລ່າງດ້ານຕ່າງໆ ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ໃຫ້ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆ ແລະ ຖືວ່າເປັນການເຕົ້າໂຮມຄວາມສາມັກຄີພາຍໃນເຂດໃຫ້ມີຄວາມແໜ້ນແຟ້ນ, ເປັນການຮັກສາສືບທອດປະເພນີອັນດີງາມຂອງຊາດ, ສ້າງໂອກາດໃຫ້ພີ່ນ້ອງບ້ານໃກ້ເຮືອນຄຽງ, ປະຊາຊົນບັນດາເຜົ່າ, ພະນັກງານທະຫານຕຳຫຼວດ ທຸກເພດທຸກໄວ ໄດ້ຮ່ວມກັນສະເຫຼີມສະຫຼອງບຸນປີໃໝ່ຢ່າງສະໜຸກສະໜານ ແລະ ມ່ວນຊື່ນ ຕາມຮີດຄອງປະເພນີອັນເກົ່າແກ່ຍາວນານຂອງຊາວລາວ ທີ່ໄດ້ສືບທອດກັນມາແຕ່ບູຮານນະການ. ເຊິ່ງບຸນປີໃໝ່ລາວໝາຍເຖິງບຸນປະເພນີສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ຂອງຊາວລາວ, ມີການຫົດນ້ຳອວຍພອນເຊິ່ງກັນແລະກັນ ເພື່ອໃຫ້ມີໂຊກໄຊ ແລະ ມີຄວາມສຸກ, ສຸຂະພາບແຂງແຮງຕະຫຼອດປີ.